ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝໍປາຍສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງທາງຝັ່ງລາວ ແລະ ສະບາຍດີພີ່ນ້ອງທາງຝັ່ງໄທນຳເນາະ. ມື້ນີ້ບ່າວວິດກໍຊິມາເວົ້າເລື່ອງກ່ຽວກັບແຮງງານລາວເນາະ, ຄົນລາວມາທຳງານໃນປະເທດໄທ ສ່ວນຫຼາຍນີ້ແມ່ນເຂົາມາເຮັດງານຫຍັງສ່ວນຫຼາຍເນາະພີ່ນ້ອງເນາະ. ແລ້ວບ່າວວິດຊິເລົ່າເປັນຖັດໆລົງໄປເນາະ. ສ່ວນຫຼາຍນີ້ຄົນລາວມາເຮັດງານອີ່ຫຍັງແດ່ ໃນພາກຫຍັງແດ່ເນາະ. ສ່ວນຫຼາຍຄົນລາວນິຍົມກັນມາໃນຊ່ວງນີ້ເນາະ, ບໍ່ວ່າແຕ່ຊ່ວງໃດພີ່ນ້ອງ ບໍ່ວ່າແຕ່ຊ່ວງໃດ ໜ້າແລ້ງໜ້າຝົນ ມີທຸກຍາມທີ່ຄົນລາວມາປະເທດໄທ ໄປກັບເນາະ ຫຼືວ່າມາທ່ຽວມາຫຍັງ ມາຂາຍແຮງງານນີ້ແຫຼະ. ສ່ວນຫຼາຍ ໂອ້ຍ ຈະເວົ້າເປັນຫຼັກ ເປັນຄົນທີ່ມາຂາຍແຮງງານໃນປະເທດໄທເນາະພີ່ນ້ອງເນາະ. ສ່ວນຫຼັກໆເລີຍ ຄົນທີ່ເຂົ້າມາເຮັດງານໃນປະເທດໄທເນາະພີ່ນ້ອງເນາະ ສ່ວນຫຼາຍນີ້ມັນຈະເປັນງານພາກບໍລິການພີ່ນ້ອງ ຂາຍແຮງງານທົ່ວໄປເນາະ. ພາກບໍລິການທົ່ວໄປກໍຄືເປັນຮ້ານອາຫານພີ່ນ້ອງ ຫຼັກໆກໍຄືເປັນຮ້ານອາຫານເລີຍ ຫຼັກໆທີ່ເຮົາໄດ້ຮັບຮູ້ມາຈາກທາງພາກໃຕ້ຂອງ ສປປ ລາວເນາະພີ່ນ້ອງເນາະ ຕາມທີ່ສອບຖາມ ຫຼາຍຄົນໃຜກໍວ່າເຮັດຮ້ານອາຫານ ເພາະວ່າສ່ວນຫຼາຍເຂົາມີເງິນເກັບໃນພາກເສີບອາຫານ ຫຼືວ່າຢູ່ໃນເຮືອນຄົວ ຊ່ວຍຄົວເນາະ ເປັນຮ້ານອາຫານທົ່ວໄປ ທີ່ຄົນລາວເຂົາຈະມັກເຂົ້າມາເຮັດ ສຳລັບໄວລຸ້ນລຸ້ນໃໝ່ເນາະ ຫຼືວ່າອາຍຸປະມານ 30 ກວ່າລົງມາເນາະ. ສ່ວນຄົນທີ່ບ້ານບ່າວວິດເຮັດ ເຂົາກໍສ່ວນຫຼາຍແມ່ນເຮັດກ່ຽວກັບພາກບໍລິການນີ້ແຫຼະ ຮ້ານອາຫານເນາະ ແລ້ວກະຕັດຢາງ ກຣີດຢາງຢູ່ທາງພາກໃຕ້ ແລ້ວກະຢູ່ໃນ ສປປ ລາວເອງແດ່ເນາະ. ສ່ວນຫຼາຍນີ້ຈະເປັນງານປະມານນີ້ທີ່ຄົນລາວໄດ້ເຮັດເນາະ. ດ້ານໜຶ່ງມາກໍຄືພາກບໍລິການ ເຮັດອາຫານ ເສີບອາຫານ ລອງລົງມາກໍຄືເປັນພາກທີ່ແບບວ່າເຂົາເຮັດຢູ່ໃນໂຮງຈັກໂຮງງານນະພີ່ນ້ອງ ໂຮງຈັກໂຮງງານເນາະ ປະກອບຊິ້ນສ່ວນຕ່າງໆ ຫຼືວ່າໂຮງງານທີ່ເຮັດກ່ຽວກັບສິນຄ້າ ພວກເຮັດກ່ຽວກັບອາຫານຕ່າງໆຫັ້ນນະ ກ່ຽວກັບອາຫານ ໃສ່ຖົງໃນໂຮງຈັກໂຮງງານຕ່າງໆເນາະ ແພັກສິນຄ້າ. ສ່ວນຫຼາຍຄົນລາວກໍມັກເຮັດງານປະເພດນີ້. ຕໍ່ມາກໍຄືເປັນງານທີ່ຂາຍໃນຕະຫຼາດ ເຮັດວຽກໃນຕະຫຼາດທີ່ຄົນລາວມັກເຮັດຄືກັນ ເຮັດວຽກຂາຍຜັກຂາຍໝີ່ຕາມຕະຫຼາດ ເປັນລູກຈ້າງເຂົານີ້ແຫຼະ ຂາຍຜັກຂາຍໝີ່ ຕື່ນຍາມກາງຄືນເນາະ ຕື່ນຕີ 1 ຕີ 2 ຊ້ຳແລ້ວກໍພໍດີແຈ້ງຫັ້ນນະພີ່ນ້ອງ ກໍພໍດີແຈ້ງ ກໍຂາຍຮອດແຈ້ງ ເຂົາກໍເລີກປະມານ 11 ໂມງ 12 ໂມງ ຫຼືວ່າບ່າຍ 2 ບ່າຍ 3 ເຂົາກໍເລີກເນາະພີ່ນ້ອງເນາະ ເຂົາກໍເລີກ ບາງທີກໍບໍ່ຮອດດອກ ບາງທີກໍ 11 ໂມງ 12 ໂມງທ່ຽງນີ້ ເຂົາກໍເລີກແລ້ວ ຕະຫຼາດບາງແຫ່ງທີ່ເຂົາເຄີຍໄປເຮັດນະ ບາງບ່ອນກໍຂາຍເຂົ້າງານບ່າຍ 2 ບ່າຍ 3 ເນາະ ໄປເລີກກາງຄືນກໍມີ ກ່ຽວກັບຕະຫຼາດ ເພາະວ່າແຕ່ລະບ່ອນມັນກໍບໍ່ຄືກັນເນາະ. ເຮັດງານຕະຫຼາດ ເຂົາກໍໄດ້ເງິນດີເດ້ພີ່ນ້ອງ ມື້ໜຶ່ງ 500-600 700 ເຂົາກໍໄດ້ ສຳລັບງານຕະຫຼາດ ແຕ່ວ່າມັນກໍຢາກໜັກແດ່ຫັ້ນແຫຼະເນາະ ສຳລັບຄົນທີ່ໄປເຮັດໃໝ່ກໍຢ່າວ່າໜັກເນາະ ບ່າວວິດກໍຢາກລອງຢູ່ໄປເຮັດງານຕະຫຼາດ ເພາະວ່າເຂົາໄດ້ຍິນຫຼາຍຄົນເຂົາວ່າມັນໄດ້ເງິນດີ ແຕ່ວ່າເຮົາໄດ້ເຊົ່າຫ້ອງຢູ່ກິນເອງເບິດນະ ເປັນງານຕະຫຼາດ ເຮັດຂາຍເຄື່ອງໃນຕະຫຼາດ ຍົກລໍ້ຍົກຫຍັງ ຂົນຜັກເຂົ້າໄປບ່ອນທີ່ເຮົາຈະຂາຍເນາະ ຂົນຜັກຂົນໝີ່ຂຶ້ນລົດລົງລົດ ແຕ່ວ່າວິດກໍຈະເຮັດຢູ່ວັນໜຶ່ງ 500-600 ມັນຊິຄຸ້ມຄ່າບໍ່ທີ່ເຮົາຂາຍແຮງງານໄປນະ ວິດຄືວ່າຄຸ້ມ ເພາະວ່າຫຼາຍຄົນເຂົາກໍເຮັດ ເຂົາກໍເຮັດຫຼາຍຄົນ. ຕໍ່ມາກໍຄືພາກສ່ວນທີ່ເຮັດກ່ຽວກັບງານກະເສດ ງານກະເສດກໍມີຄົນລາວຫຼາຍຄົນເນາະທີ່ເຂົາເຮັດກ່ຽວກັບງານກະເສດ ເພາະວ່າມັນເປັນລະດູການ ເກັບໝາກໄມ້ບໍ ເກັບຜັກເກັບໝີ່ຫຍັງຕ່າງໆນະ ເຂົາກໍໄດ້ເງິນດີຄືກັນ ພວກນີ້ທີ່ເຂົາໄປເຮັດ ແຕ່ວ່າມັນກໍທຸກຫັ້ນນະພີ່ນ້ອງ ມັນກໍໄດ້ຕາກແດດຕາກໃນແດ່ເນາະ ໄປເຮັດແບບນັ້ນນະ ແຕ່ວ່າ ຫຼາຍຄົນກະບໍ່ມັກງານກ່ຽວກັບເຮັດງານໃນທີ່ໂລ່ງຫັ້ນນະ ເຮັດງານຕາກແດດເນາະ. ບາງຄົນ ຄົນລາວເຂົາກະບໍ່ຢາກເຮັດ ແຕ່ວ່າກໍມີຄົນຫຼາຍຄົນນະທີ່ໄປເຮັດ ລ້ຽງໄກ່ລ້ຽງເປັດຈັ່ງຊີ້ ກໍມີຫຼາຍຄົນທີ່ເຂົາໄປເຮັດເນາະ ເງິນເດືອນເຂົາກໍດີເດ້ພີ່ນ້ອງ ຕີລາວໆເກືອບ 15,000 18,000 ສຳລັບງານລ້ຽງໄກ່ລ້ຽງເປັດ ຊ່ອຍຫົວໜ້າເປັນຟາມນະຄັບພີ່ນ້ອງ ເປັນຟາມເນາະ. ແຕ່ເຮັດງານທີ່ຜ່ານມາ ວ່າເຮັດກັບຊາວບ້ານກໍຄືບໍ່ທັນເຄີຍເຮັດຈັກເທື່ອງານ ເພາະວ່າເຮົາກໍເຄີຍເຮັດງານສອງງານກັບທີ່ເຮັດໃນປັດຈຸບັນເນາະ ເປັນງານເຟີນີເຈີນະ. ງານທີໜຶ່ງກໍເປັນງານຂາຍຂະໜົມ ງານທີສອງຄືເປັນງານເຟີນີເຈີ. ແຕ່ວ່າຢາກຖາມພີ່ນ້ອງເຮົານີ້ ຖ້າໃຜມີງານກໍແນະນຳບ່າວວິດແດ່ເນາະພີ່ນ້ອງເນາະ. ບ່າວວິດຄິດວ່າຢາກເຮັດງານກ່ຽວກັບແບບວ່າຢູ່ກິນນຳເຂົາຫຍັງຫັ້ນນະ ແມ້ວ່າເງິນເດືອນ 9,000 10,000 ກໍຢ່ານະພີ່ນ້ອງ ຖືວ່າເຂົ້າວຽກຕາມເວລາຈັ່ງຊີ້ ເຂົ້າວຽກ ຢາກກິນນຳເຂົາ ຢູ່ນຳເຂົາເນາະ ເພາະວ່າເຮົາບໍ່ໄດ້ຊື້ໃຫ້ກິນຫຍັງຫັ້ນນະ. ສຳລັບມື້ໃດເຮົາຢາກກິນ ເຮົາກໍຊື້ມາກິນເອງ ຢາກກິນຫຍັງເຮົາກໍຊື້ກິນເອງຫັ້ນນະ. ສ່ວນຫຼາຍຢາກກິນນຳເຂົາ ຢູ່ນຳເຂົາ ມັນຈະມີເງິນເກັບ ແມ້ວ່າເງິນເດືອນ 9,000 10,000 ຫຼືວ່າ 11,000 12,000 ບໍ່ແຮງດີເນາະພີ່ນ້ອງເນາະ. ມັນກໍແລ້ວແຕ່ງານ ແຕ່ວ່າຢາກເຮັດໄປເຮັດງານແບບນັ້ນແຫຼະ ແຕ່ວ່າມັນບໍ່ມີໂອກາດ ບໍ່ມີຄົນຮູ້ຈັກ. ສຳລັບຄົນຫຼາຍຄົນທີ່ຮູ້ຈັກເນາະ ໃຫ້ເຂົາໄປຫາງານໃຫ້ ໃຫ້ເຂົາງານໃຫ້ ຫຼືວ່າໂທຫາເຂົາ ຫຼືວ່າຕິດຕໍ່ຫາເຂົາ ແຊັດຫາເຂົາ ໃຫ້ເຂົາຫາງານໃຫ້ເຮົາຫັ້ນນະ. ງານແບບວ່າເຂົາເຄີຍເຮັດ ຫຼືວ່າບ່ອນເຂົາຢູ່ ມີຄົນບ້ານດຽວກັນຫຼາຍນະ ແຕ່ວ່າໃຫ້ເຂົາຫາໃຫ້ ແຕ່ວ່າມັນກະບໍ່ໄດ້ຕາມທີ່ເຮົາຄາດໝາຍໄວ້ ຫຼືວ່າເຮົາຄິດໄວ້ເນາະ ພີ່ນ້ອງເນາະ. ເຂົາກໍບອກວ່າບໍ່ມີງານຫຍັງປະມານນັ້ນແຫຼະ ບໍ່ມີງານ ເຂົາບໍ່ໄດ້ຮັບຄົນ ແຕ່ວ່າເຂົາກໍເຫັນຮັບມາຢູ່ເນາະ ແຕ່ວ່າກໍບໍ່ໄດ້ເວົ້າຫຍັງດອກ ແຕ່ວ່າກໍຄິດໃນໃຈນະ ເປັນຫຍັງເຂົາຄືບໍ່ຢາກເອົາເຮົາຫັ້ນນະ ເຂົາຢ້ານລື່ນບໍ່ ແນວໃດຫັ້ນນະເນາະ. ເຮົາກໍບໍ່ຮູ້ນຳເຂົາໂຕນີ້ ສາເຫດ ເຂົາເຮັດ ແຕ່ວ່າງານມັນກໍບໍ່ອຶດດອກ ງານທີ່ໃຫ້ເຂົາຫາງານໃນຕິກຕັອກ ໃນເພຈກຸ່ມງານຕ່າງໆເນາະ. ແຕ່ວ່າບ່າວວິດກໍຢາກໃຫ້ຄົນຮູ້ຈັກແດ່ ເຂົ້າໄປເວົ້າເນາະ ຫຼືວ່າໄປຝາກເຮົາເຮັດງານຕ່າງໆ. ແຕ່ວ່າຖ້າມັນບໍ່ໄດ້ງານແບບນີ້ ກໍຊິໄປຫາງານໃໝ່ເດ້ພີ່ນ້ອງ ໄປຫາງານໃໝ່ ແບບວ່າຄ່າຮັບສອງຄົນ ຫຼືວ່າຊັ້ນກໍຊິກັບບ້ານເນາະ ແລ້ວກໍໄປຕັ້ງໂຕໃໝ່ ແລ້ວກໍຊິມາໃໝ່ພີ່ນ້ອງ. ແລ້ວກໍງານທົ່ວໄປເນາະ ງານທົ່ວໄປນີ້ກໍເປັນງານແບບວ່າອີ່ຫຍັງ ເປັນງານກໍ່ສ້າງຄືກັນ ງານກໍ່ສ້າງຫັ້ນແຫຼະ ຄົນລາວເຮົາບໍ່ຢາກເຮັດປານໃດງານກໍ່ສ້າງ ເພາະວ່າມັນກໍໄດ້ເງິນດີຢູ່ ແຕ່ວ່າມັນກໍຕາກແດດຄືກັນ ຕາກແດດ. ສ່ວນຄົນລາວກໍບໍ່ປານໃດເນາະ ກັບການເຮັດວຽກຕາກແດດ ສ່ວນຫຼາຍຈະເປັນພາກບໍລິການຕ່າງໆເນາະ. ກໍມີຫຼາຍງານຢູ່ທີ່ວິດຢາກເວົ້າເນາະ ງານທີ່ຄົນລາວເຂົາເຂົ້າມາເຮັດງານໃນໄທ ບາງຄົນກໍດີເດ້ພີ່ນ້ອງ ເຮັດວຽກຢູ່ໃນຫ້ອງແອ ຫ້ອງຫຼາ ຫ້ອງການກໍດີ ເພາະວ່າກ່ຽວກັບເອກະຊົນເນຍ ບໍລິສັດຕ່າງໆ ບາງຄົນເຂົາກໍເກັ່ງເນາະ ບາງຄົນກໍເກັ່ງ ກໍໂຊກດີໄປເດ້ ມັນກໍຂຶ້ນກັບບຸນວາສະໜາເຮົາແດ່ໃນການເຮັດວຽກເຮັດງານເນາະ. ເຮົາກໍຊິໄປ ບ່າວວິດກໍບໍ່ຮູ້ວ່າຊິໄປຢູ່ ໄປເຮັດວຽກຢູ່ໃສຕໍ່ເນາະ. ທີ່ຈິງແລ້ວກໍຢາກໄປຫາປ່ຽນງານໃໝ່ອີກພີ່ນ້ອງ ເພາະວ່າງານໂຕນັ້ນມັນກະ ບ່າວວິດກະເຮັດກະ ມັນກະບໍ່ກົດດັນປານໃດດອກ ມັນກະບໍ່ກົດດັນ ບໍ່ ທີ່ວ່າເຮັດຢູ່ນີ້ເນາະ ເປັນງານເຟີນີເຈີ ມັນກະບໍ່ກົດດັນ ແຕ່ວ່າເຂົ້າວຽກຕົງເວລາ ຕາມເວລາ ແຕ່ວ່າສະຫວັດດີການມັນກະດີຫຼາຍຢ່າງ ແຕ່ເນາະ ມັນກະເຮັດວຽກ ເຮົາກະບໍ່ມີຄວາມສຸກກັບມັນນະ ເຮົາກະບໍ່ຢາກເຮັດ ກະຢາກຫາງານໃໝ່ອີກພີ່ນ້ອງ ທີ່ມັນແບບວ່າສົມບູນແບບ ແຕ່ວ່າມັນກະຍາກແຫຼະ ກວ່າຊິຫາພໍ້ທີ່ວຽກເຮົາເຮັດແບບວ່າສົມບູນ ຖືກໃຈເຮົາທຸກຢ່າງ ມັນກະຍາກເນາະ ແຕ່ວ່າເຮົາກະອົດທົນຕໍ່ໄປນະ ວ່າຊິເຮັດແບບໃດຕໍ່ເນາະ. ກະປະມານນີ້ພີ່ນ້ອງ ຄົນທີ່ແຮງງານລາວໃນໄທ ມາທີ່ເຂົາມາເຮັດງານໃນໄທ ວຽກງານກໍປະມານນີ້ແຫຼະເປັນຫຼັກເນາະ. ກະຝາກກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ໃຜຢາກສະໜັບສະໜູນ ຫຼືວ່າກົດ ຢາກລ້ຽງກາແຟບໍ່ ກໍກົດສະໝັກສະມາຊິກ ຫຼືວ່າກົດຊຸບເປີແທັງເນາະພີ່ນ້ອງ. ດ້ານລ່າງຈະມີປຸ່ມຂອບຄຸນຢູ່ພີ່ນ້ອງ. ກໍຂໍຂອບໃຈພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມຮັບຊົມ. ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີ.